ຕ່ບໍ່ຮູ້ຊື່. ໂອ້ ຂໍອະນຸຍາດ ຫຼານຊື່ຫຍັງ? ສີມາ. ຮະ? ສີມາ. ນ້ອງຊີ ນ້ອງສີມາ. ນ້ອງສີມາ. ໂດຍ. ໃຜລະເປັນຄົນຕັ້ງໃຫ້ລະ ພີ່ນ້ອງເອີຍ? ປວດຫົວເລີຍບາດທີນີ້. ປ່ຽນນະເຮີ້ຍ ຊື່ນີ້ແໝ. ໃຜຕັ້ງໃຫ້ລະ? ໃຜຕັ້ງໃຫ້? ພໍ່. ໂອ້ຍ ພໍ່ເພິ່ນກໍນ້ອງຊີ ຊື່ຊີຊື່ໆກໍພໍ. ເອົາໝານະຕັດຖິ້ມໄປເລີຍເດີບາດນີ້ເດີ. ໂດຍ. ນ້ອງຊີເນາະ. ໂດຍ. ອີ່ຫຼ້າຊື່ຊີ ຮຽນຢູ່ບ້ານ ບ້ານເມືອງຈັນ. ບ້ານເມືອງຈັນນີ້ເນາະ ລູກຫຼານເນາະ. ໂດຍ. ຂະຫຍັບໄປນີ້ ອີ່ຫຼ້າຈັກປີແລ້ວ? 11. 11 ປີ ຮຽນຢູ່ ປ.4 ຜູ້ຊາຍເນາະ. ໂດຍ. ກິນແລ້ວເຂົ້າ? ຍັງ. ໄດ້ພີ່ເຫຼືອກິນ? ຍັງບໍ່ມີຫຍັງກິນ. ໂດຍ. ເອົາແລ້ວ ບໍ່ໄດ້ໄປຫາເຫັດບໍ່ເຈົ້ານະ? ຫາ. ໄດ້ບໍ່? ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ໂດຍ. ແກງແລ້ວ? ຍັງ. ໃສເຫັດນະ ເຈົ້າເຫັດນະ? ເອົາເລີຍ. ໃສມາເບິ່ງດູຫາ ເບິ່ງຫາ ເຫັດນະ ເອົາຈັບເບິ່ງດູ. ໂອ້ ຢູ່ພີ້ຄືກັນນີ້ກະ. ໂອ້ ນີ້ເດ້ ກໍໄດ້ພໍແກງໄດ້ນີ້ນະ ສ່ຳກັນແຫຼະກັບຂອງນີ້ນະ. ໂອ້ຍ ສ່ຳກັນ ສ່ຳກັນ. ເຈົ້າໄປຫາເອງບໍ່ນີ້ນະ? ໂດຍ. ຄືເກັ່ງແທ້. ມາແຕ່ໄຮ່ແລ້ວໄປຫາ. ມາແຕ່ໄຮ່ແລ້ວໄປຫາ. ໂດຍ. ພໍກິນບໍ່ຊ່ຳນີ້ ພໍກິນບໍ່? ກໍບໍ່ພໍກໍກິນ. ແກງກິນກ່ອນໂລດແຫຼະເນາະ. ໂດຍ. ແຊບບໍ່ລະ ແຊບບໍ່? ແຊບ. ແຊບ. ອັນນີ້ນີ້ ອັນນີ້ນີ້ເປັນນ້າສາວບໍ່? ໂດຍ. ແລ້ວນີ້ເປັນຫຼານ. ໂດຍ. ອັນນີ້ເປັນຫຼານ. ໂດຍ. ສາວຜູ້ໄທກໍບໍ່ຢູ່. ຝົນຕົກຮົ່ວບໍ່ໃຫ້ເຮືອນໂຕ? ປຽກໝົດ. ປຽກເບິດເລີຍ. ໂດຍ. ໂອ້ຍ ໂດຍ ບໍ່ໄດ້ມາຢ້ຽມນ້ອງເພິ່ນແຕ່ເຫິງເລີຍເດ້ພີ່ນ້ອງເອີຍ. ຈົນຊິເປັນສາວແລ້ວບັດນີ້ເນາະ. ບໍ່ໄດ້ມີເຫົາແລ້ວລະວ່າຫົວນະ? ມີ. ມີຄືເກົ່າ. ໂດຍ. ຄືປ່ອຍມັນຂຶ້ນ. ໂອ້ຍເນາະ. ອັນນີ້ເດ້ ມີເຫົາບໍ່ຫົວເຈົ້ານະ? ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ເມືອງເຊໂປນ ແຂວງສະຫວັນນະເຂດ ຢູ່ບ້ານແກ້ງຈອງ ພີ່ນ້ອງເອີຍ. ພໍດີວ່າທາງ FC ເຮົາ ເພິ່ນຢາກໃຫ້ລຸງເຂົ້າມາຢ້ຽມມາຢາມ ອັນສາວຜູ້ໄທບ້ານບັງຄູນແດ່ ວ່າຊັ້ນວ່າ ຊີວິດການເປັນຢູ່ເພິ່ນເປັນແນວໃດເນາະ ພີ່ນ້ອງເນາະ. ແຕ່ວ່າລຸງໄປແລ້ວຢູ່ບ້ານບັງຄູນ ພໍດີວ່າທາງສາວຜູ້ໄທເພິ່ນກັບມາຢູ່ນຳແມ່ເພິ່ນແລ້ວ ພີ່ນ້ອງເອີຍ. ເພາະວ່າທາງພຸ້ນນະ ຜົວຂອງສາວຜູ້ໄທລາວຖືກດຳເນີນຄະດີເລື່ອງຢາເສບຕິດເນາະ ພີ່ນ້ອງເນາະ. ເພິ່ນຖືກຄຸມຂັງ ແລະ ນ້ອງກໍເລີຍມາຢູ່ເຮືອນຫຼັງ ມາຢູ່ນຳແມ່ເພິ່ນ ຢູ່ບ້ານແກ້ງຈອງ. ກໍເລີຍເຂົ້າມາວ່າຊິມາຢ້ຽມມາຢາມ ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ບຸ ມື້ນີ້ກໍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ແນວໃດກໍຕາມແຕ່ເນາະ ເພາະວ່າ FC ເພິ່ນຄອມເມັນເຂົ້າມາວ່າ ລຸງເຮີມຄືບໍ່ໄປເບິ່ງສາວຜູ້ໄທແດ່ ຢາກເຫັນການເປັນຢູ່ຂອງນ້ອງເພິ່ນ ວ່າຊັ້ນວ່າ. ລຸງກໍແລ່ນເຂົ້າໄປແລ້ວ ມື້ເຊົ້ານີ້ກໍໄດ້ບໍ່ເຫັນນ້ອງເພິ່ນ. ໂອ້ຍ ມາພີ້ລູກຫຼ້າ ມາພີ້ນີ້ ພຸ້ນນະ ມາແຕ່ໃສເດ້ ນັ້ນເດ້ເນາະ ຜູ້ນ້ອຍໆນີ້ແໝ ພີ່ນ້ອງເອີຍ. ອາໂຕ ໂອ້ຍ ໂດຍ ເອົາ ສະບາຍດີລູກຫຼານ ສະບາຍດີ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ປາໂທ ໂທ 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 ຂອງແທ້ພີ່ນ້ອງເອີຍນີ້. ປາ ມີທັງດອກບານດອກຈູມແມ່ນບໍ່ລະ? ໂດຍ. ດອກຈູມພໍດີຮຸບຫູ ພໍດີແກງເລີຍພີ່ນ້ອງ ພໍດີແກງແຊບເລີຍນີ້ນະ. ອີ່ຫຼ້າໄປຫາກັບໃຜລູກຫຼ້າ? ຫາກັບແມ່. ໄປຫາກັບແມ່. ໂດຍ. ໄດ້ສ່ຳນີ້ບໍ່ລູກ? ໂດຍ. ເອີຍ ຂາຍບໍ່ ຂາຍບໍ່? ຂາຍ. ອີ່ຫຼ້າຊິຂາຍເທົ່າໃດນີ້ນະ? ຫຶ? ຫຼານຊິຂາຍເທົ່າໃດ? ຊິຂາຍ ເທົ່າໃດ? 50. 50. ໂອ້ ພີ່ນ້ອງ ນີ້ໆ ລຸງຊື້ຕອນທີ່ຜ່ານມາຫັ້ນ ຖົງໜຶ່ງ 30 ພັນ ກໍແຕ່ວ່າມັນໜ້ອຍກວ່ານີ້ນັ້ນນະ ອັນນີ້ 50 ພັນ. ໂອເຄເລີຍ ໂອເຄເລີຍ ເບິ່ງ ເບິ່ງ ເບິ່ງ. ດຽວຂໍອະນຸຍາດກ່ອນ ພີ່ນ້ອງເອີຍ ມາເວົ້າກັບຫຼານກ່ອນເນາະ ພີ່ນ້ອງເນາະ. ໂດຍ. ປາ ອີ່ຫຼ້າຮຽນໜັງສືຢູ່ບໍ່ລູກ? ຮຽນ. ຮຽນຢູ່ ປໍໃດແລ້ວ? ປໍ 4. ຢູ່ ປໍ 4. ໂດຍ. ສາວສ່ຳນ້ອຍ ປໍ 4 ເນາະ. ໂດຍ. ພໍ່ລຸງຂໍອະນຸຍາດໜີບໄມ. ຮູ້ຈັກບໍ່ນີ້ ຮູ້ຈັກບໍ່ນີ້? ຮູ້ຢູ່ບໍ່? ບໍ່ເຄີຍເຫັນບໍ່? ເຄີຍ ແຕ່ບໍ່ຮູ້ຊື່. ເຄີຍຢູ່ແຕ່ບໍ່ຮູ້ຊື່. ໂອ້ ຂໍອະນຸຍາດ ຫຼານຊື່ຫຍັງ? ສີມາ. ຮະ? ສີມາ. ນ້ອງຊີ ນ້ອງສີ ມາ. ນ້ອງສີມາ. ໂດຍ. ໃຜລະເປັນຄົນຕັ້ງໃຫ້ລະ ພີ່ນ້ອງເອີຍ? ປວດຫົວເລີຍບາດທີນີ້. ປ່ຽນນະເຮີ້ຍ ຊື່ນີ້ແໝ. ໃຜຕັ້ງໃຫ້ລະ? ໃຜຕັ້ງໃຫ້? ພໍ່. ໂອ້ຍ ພໍ່ເພິ່ນກໍນ້ອງຊີ ຊື່ຊີຊື່ໆກໍພໍ. ເອົາໝານະຕັດຖິ້ມໄປເລີຍເດີບາດນີ້ເດີ. ໂດຍ. ນ້ອງຊີເນາະ. ໂດຍ. ອີ່ຫຼ້າຊື່ຊີ ຮຽນຢູ່ບ້ານ ບ້ານເມືອງຈັນ. ບ້ານເມືອງຈັນນີ້ເນາະ ລູກຫຼານເນາະ. ໂດຍ. ຂະຫຍັບໄປນີ້ ອີ່ຫຼ້າຈັກປີແລ້ວ? 11. 11 ປີ ຮຽນຢູ່ ປ.4. ໂດຍ. ອ່ານໄດ້ຂຽນເປັນຍັງ? ຍັງບໍ່ເປັນເທົ່າໃດ. ຍັງບໍ່ປານໃດ. ໂດຍ. ໂອ້ ເຮືອນຫຼານມີຈັກຄົນ? ມີ. ຢູ່ກັນຈັກຄົນລູກ? ຢູ່ກັນ ມີພໍ່ມີແມ່. ໂດຍ. ສອງຄົນແລ້ວແຫຼະ. ເອື້ອຍເດ້? ເອື້ອຍໄປເຮັດວຽກຄົນໜຶ່ງ. ເອື້ອຍເຈົ້າມີຈັກຄົນ? ເອື້ອຍຂ້ອຍມີສາມຄົນ. ມີເອື້ອຍສາມຄົນ. ໄດ້ຜົວແລ້ວຜູ້ໜຶ່ງ. ໂດຍ. ຍັງບໍ່ໄດ້ສອງຄົນ. ໂດຍ. ແລ້ວເອື້ອຍຜູ້ໜຶ່ງໄປເຮັດວຽກບໍ່? ໂດຍ. ຜູ້ໜຶ່ງຢູ່ບ້ານ. ຜູ້ໜຶ່ງໄປລ້ຽງງົວ. ຜູ້ໜຶ່ງໄປລ້ຽງງົວ. ໂອ້ ເວົ້າຄືຄົນຜູ້ໄທແທ້. ເຈົ້າເປັນຜູ້ໄທບໍ່? ໂດຍ. ໂອ້ ເວົ້າພີເລີພີເລີນີ້ບໍ່? ໂດຍ. ໂອ້ ຢູ່ແຖວນີ້ນີ້ ບ້ານແກ້ງຈອງນີ້ ສ່ວນຫຼາຍຊິເປັນຜູ້ໄທເດ້ພີ່ນ້ອງເອີຍ. ເວົ້າມ່ວນ ສາວຜູ້ໄທສ່ຳນ້ອຍ ພີ່ນ້ອງເອີຍ. ໄປຫາເຫັດ ໄປແຕ່ເຊົ້າພຸ້ນລູກຫຼ້າ. ໄປມື້ກີ້. ໄປມື້ກີ້ນີ້. ໂດຍ. ໂອ້ ກໍໝາຍຄວາມວ່າໝານເຕີບໂຕນີ້ນະ ໄປມື້ກີ້ນີ້ໄດ້ແຫຼະ. ໂດຍ. ໂອ້ ມັນອອກຫຼາຍບໍ່ປີນີ້? ເຫັດປວກອອກຫຼາຍບໍ່ລູກ? ອອກຫຼາຍ. ຫຼາຍຢູ່. ອີ່ຫຼ້າໄປຫາມາຂາຍໄດ້ເທົ່າໃດແລ້ວ? ໄດ້ແສນໜຶ່ງ. ໄດ້ແສນໜຶ່ງ. ມື້ນີ້ບໍ່? ມື້ນີ້ບໍ່? ມື້ນີ້. ມື້ນີ້ໄປແລ້ວ ໄປເທື່ອໜຶ່ງແລ້ວໄດ້ແສນໜຶ່ງ. ໄດ້ແສນໜຶ່ງ ສອງສາມສາມ. ໂອ້ ບັດທີນີ້ມາຂາຍຮອບທີສອງອັນນີ້ນະ. ໂດຍ. ໂອ້ ກິນແລ້ວເຂົ້ານະ? ຍັງ. ຍັງບໍ່ທັນໄດ້ກິນເລີຍ. ໂດຍ. ເຂົ້າເຊົ້າກໍບໍ່ໄດ້ກິນເລີຍ. ກິນແລ້ວຕອນເຊົ້າ. ກິນແຕ່ຕອນເຊົ້າເນາະ ຕອນທ່ຽງຍັງບໍ່ໄດ້ກິນ. ນ້ອງຊີ ພີ່ນ້ອງເອີຍ ຢ່າໃຫ້ເຂົາເຈົ້າເອີ້ນເດີ ຊີໝາ ບໍ່ເອົາເດີບັດນີ້ເດີ. ໂຕ ເອົາ ສະບາຍດີເດີແມ່ເດີ. ໂດຍ ໂດຍ ສະບາຍດີ. ນີ້ນ້ອງເພິ່ນວ່າຊິຂາຍ ຊິຊື້ຊ່ອຍນ້ອງເພິ່ນ. ໂດຍ ໂດຍ ຊື້ໃຫ້ເພິ່ນແດ່. ໂດຍ ຮຽນໂຮງຮຽນອັນວ່າຢູ່ບ້ານເມືອງຈັນນີ້ ຍ່າງໄປບໍ່ລະ? ຍ່າງ. ເອົາ ບໍ່ໄດ້ຂີ່ລົດບໍ່? ບໍ່ໄດ້ຂີ່ລົດ. ລົດຖີບໄຟຟ້າກໍບໍ່ມີ? ບໍ່ມີ. ລົດຖີບກໍບໍ່ມີ? ໂດຍ. ໂອ້ ໂດຍ ໂດຍ. ເຮືອນອີ່ຫຼ້າ ອັນວ່າເປັນຈັ່ງໃດ ຫຼັງໃດເຮືອນເຈົ້ານະ? ຫຼັງນັ້ນບໍ່? ໂດຍ. ອໍ ເຮືອນນ້ອງເພິ່ນຫຼັງນັ້ນ ບໍ່ແມ່ນຫຼັງນີ້ເນາະລູກເນາະ ຫຼັງຕົວນັ້ນເນາະ. ໂດຍ. ໂດຍ ໂດຍ. ອັນນີ້ເຮືອນຫຼັງນີ້ຂອງໃຜລູກ ຫຼັງນີ້? ຫຼັງເຮົາ. ອໍ ຢູ່ນີ້ນີ້ ຄືອັນວ່າເຮືອນຫຼານນີ້ ອັນວ່າຫຼັງນີ້ ແລ້ວກໍຫຼັງນັ້ນ. ໂດຍ. ອໍ ໂດຍ ໂດຍ ໂດຍ. ເວົ້າງ່າຍໆກໍຄືນ້ອງເພິ່ນຢູ່ໃນຈຸ້ມເຈື້ອນີ້ພີ່ນ້ອງເອີຍ. ເຂົ້າງ່າຍຍັງບໍ່ທັນໄດ້ກິນເນາະ. ໂດຍ. ເຈົ້າ. ອ້າວ ພີ່ນ້ອງເອີຍ ອັນນີ້ກໍອີ່ຫຼ້ານ້ອຍເພິ່ນ ນ້ອງຊີໄປຫາເຫັດມາ. ໄດ້ເງິນໄປໂຮງຮຽນມື້ນີ້ຈັກບາດ? ລຸງຂໍຢາກຖາມແດ່. ເທື່ອລະສອງ 2000 ກີບ. ໂດຍ. ພໍກິນຢູ່ບໍ່ລະລະ? ພໍຢູ່. ໄປຊື້ຫຍັງກິນໄດ້ແດ່ 2000? ຂະໜົມ. ຊື້ຂະໜົມ? ໂດຍ. ຂະໜົມເບດແດ່ເນາະ. ໂດຍ. ຂະໜົມລາວ ຂະໜົມລາວ ຂະໜົມໄທກິນບໍ່ໄດ້ດອກເນາະ ມັນແພງເນາະ. ໂດຍ ໂດຍ ອີ່ຫຼ້າເພິ່ນມາແຕ່ຫາເຫັດພີ່ນ້ອງເອີຍ. ເບິ່ງ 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 ຊິໄປຫາເບິ່ງແນວອັນຕ້ອນນ້ອງກ່ອນ ມີຫຍັງແດ່. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ລອງເທົ້າບ່າວໄລນີ້ແລ້ວ ອັນນີ້ນະ. ບ່າວໄລເອີຍ ຢືມແດ່ເດີ ນົມນີ້ເດີ. ຢືມນົມບ່າວໄລກ່ອນພີ່ນ້ອງເອີຍ ມັນບໍ່ ອັນນີ້ມັນ ລຸງກໍບໍ່ໄດ້ຊື້ຕິດລົດມາ. ນີ້ເນາະ ໃຫ້ອີ່ຫຼ້າເພິ່ນກິນ. ລູກຫຼ້າ ຂອບໃຈ. ໂດຍ. ໄດ້ກິນຢູ່ບໍ່? ຢູ່ໂຮງຮຽນໄດ້ກິນຢູ່ບໍ່? ບໍ່ໄດ້ກິນ. ອັນນີ້ເຂົາຂາຍຢູ່ກ່ອງເທົ່າໃດຢູ່ໂຮງຮຽນລູກຫຼ້າ? ບໍ່ຮູ້. ແກະໂລດ ແກະກິນໂລດ. ບໍ່ຮູ້ວ່າຂາຍກ່ອງເທົ່າໃດ? ໂດຍ. ບໍ່ເຄີຍຊື້ ບໍ່ມີເງິນຊື້. ບໍ່ເຄີຍຊື້ ບໍ່ມີເງິນຊື້. ໂດຍ. ກໍເລີຍບໍ່ໄດ້ຊື້ເນາະຫຼ້າເນາະ. ໂດຍ ໂດຍ ໂດຍ. ເຮືອນນີ້ໃກ້ໆ ເຮືອນອັນວ່າແມ່ສາວຜູ້ໄທນີ້ພີ່ນ້ອງເອີຍເນາະ ເຮືອນແມ່ສາວຜູ້ໄທ. ໃສ ເບິ່ງ ໄດ້ຫຍັງໄດ້ກິນເຂົ້າອັນຕອນເຊົ້າມື້ເຊົ້ານີ້? ໄດ້ກິນເຫັດ. ກິນເຫັດນີ້ບໍ່? ໂດຍ. ໝາຍຄວາມວ່າຫຼານເບື່ອເດ້ນີ້ເນາະ ກິນເລື້ອຍຫຼາຍກໍບໍ່ມັກປານໃດເນາະ. ໂດຍ. ກິນຈັກເທື່ອແລ້ວເຫັດນີ້? ກິນຈັກເທື່ອແລ້ວນີ້? ເກາະກິນເທື່ອໜຶ່ງ. ກິນເທື່ອດຽວ. ໂດຍ. ໂອ້ ເກາະກິນມື້ເຊົ້ານັ້ນ. ຫາແຕ່ກິນມື້ເຊົ້ານີ້ເນາະ. ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ພໍດີວ່າຫຼານເພິ່ນຢາກຂາຍລຸງ 50 ພັນ ວ່າຊັ້ນວ່າ. ດຽວຫາຖົງຢາງກ່ອນພີ່ນ້ອງເນາະ. ໄປພີ່ນ້ອງເອີຍ ເອົາລູກຫຼາ ເອົາໃສ່ຖົງໃຫ້ພໍ່ລຸງກ່ອນ. ຈັບໃສ່ດີໆເດີ ຢ່າໃຫ້ມັນໝຸ່ນເດີ. ໂດຍ. ໂອ້ ດອກພໍດີບານ ພໍດີຮຸບຮູ ພີ່ນ້ອງເອີຍ ບ້ານເຮົານີ້ ມີດອກຈູມແດ່ ຮຸບຮູແດ່ ດອກເຖົ້າແດ່ ປະສົມປະສານກັນໄປ. ແກງນີ້ ໂອ້ຍ ພີ່ນ້ອງເນາະ ໃສ່ຍອດໝາກລິ້ນຟ້າ. ບ້ານອີ່ຫຼ້າແກງໃສ່ຜັກອີ່ຕູ່ຢູ່ບໍ່ນາງ? ບໍ່. ໃສ່ຫຍັງລູກຫຼ້າ ບ້ານເຈົ້າແກງເຮັດ? ໃສ່ເບືອມະຂາມ. ອໍ ໃສ່ຍອດມະຂາມ. ໂດຍ. ໂອ້ ໂດຍ ໂດຍ ໂດຍ. ນ້ອງເພິ່ນໃສ່ໃບມະຂາມວ່າຊັ້ນວ່າ. ເອົາໃສ່ໂລດລູກ ເອົາໃສ່ໂລດ ເອົາໃສ່ໂລດ. ທາງພື້ນໆ ທີ່ມີຈຸ່ມໆແດ່ເດ້ນີ້ ພີ່ນ້ອງເອີຍເນາະ. ຄັກອີ່ຫຼີນີ້ນະ. ເມື່ອແກງມັນກໍແຊບໂພດແລ້ວ. ໄປແຕ່ເຊົ້ານີ້ນະ ມາຂາຍໄດ້ 100,000 ບໍ່ລະ? ໂດຍ. ໄປກັບໃຜມື້ເຊົ້ານີ້ລູກ? ໄປ ບໍ່ໄດ້ໄປ ໄປກັບໝູ່. ມື້ເຊົ້າໄປກັບໝູ່. ໂດຍ. ແມ່ໄປຂີດຢາງ ແລ້ວເອົາ ເຫັນເຫັດຕາບຫາສວນຢາງ ແລ້ວແມ່ເອົາມາຂາຍ. ໂອ້ ແມ່ກໍໄດ້ຄືກັນຢູ່ໃນສວນຢາງ. ໂດຍ. ໂດຍ ໂດຍ. ອີ່ຫຼ້ານະໄດ້ເທົ່າໃດອີ່ຫຼ້າມື້ເຊົ້ານີ້? ບໍ່ໄດ້. ເຈົ້າບໍ່ໄດ້? ໂດຍ. ແຕ່ແມ່ເຈົ້ານະໄດ້ເນາະ? ໂດຍ. ເອີຍ ສະອອນເດ້ບໍ່ໄດ້ເອີຍ ເຫັດປວກແມ. ເຂົາເອີ້ນ ບ້ານຢູ່ພີ້ນີ້ເອີ້ນວ່າເຫັດ ເອີ້ນເຫັດຫຍັງລູກຫຼ້າ? ເອີ້ນເຫັດບໍ່? ເຫັດຫຍັງອັນນີ້ເພິ່ນເອີ້ນນີ້? ເຫັດຕາບ. ເຫັດຕາບເນາະ? ໂດຍ. ອໍ ບໍ່ແມ່ນເຫັດປວກຄືບ້ານເຮົາເດ້ພີ່ນ້ອງເອີຍ ນີ້ເພິ່ນເອີ້ນເຫັດຕາບ. ຕົ້ນຫຼາຍເຕີບ. ເອົາ ອັນນີ້ນີ້ລຸງໃຫ້ເຈົ້າ 60 ພັນເດີລູກຫຼ້າເດີ. ໂດຍ ຂອບໃຈ. ໂດຍ. ເພາະວ່າອັນວ່າໄວ້ໃຫ້ຊື້ຂະໜົມ 10 ພັນເນາະຫຼ້າເນາະ. ໂດຍ. ເອົານົມໄປນຳເດີລູກຫຼ້າເດີ. ໂດຍ. ໂທ້ ພຸ້ນ ແມ່ເຈົ້າຊິບໍ່ຮ້າຍບໍ່ເຮີ້ຍ ເຈົ້າຂາຍນີ້? ບໍ່. ບໍ່ຮ້າຍດອກເນາະ? ໂດຍ. ແບ່ງໆກັນກິນເນາະ. ໂອ້ຍ ລຸງມັກແທ້ໆເດ້ພີ່ນ້ອງເອີຍ ປວກ. ໂອ້ ຊິໄປແກງໃສ່ຍອດໝາກລິ້ນຟ້າ. ໂອ້ ຄັກໂພດແລ້ວນີ້ນະ. ໃສ່ເຮືອນເຈົ້ານະ ໄປພາພໍ່ລຸງໄປເບິ່ງດີກວ່າ. ຢູ່ເຮືອນເຂົ້າພໍກິນຢູ່ບໍ່ລູກຫຼ້າ? ພໍກິນຢູ່. ຮະ? ພໍກິນຢູ່. ບໍ່ ເຮັດໄຮ່ບໍ່ເຈົ້ານະ? ເຮັດໄຮ່ບໍ່ ຫຼືເຮັດສວນ? ເຮັດໄຮ່. ເຮັດໄຮ່. ໂດຍ. ໂອ້ ລິງ ໂອ້ ຢູ່ເຮືອນຢູ່ບໍ່ລະ? ໃສ ອອກມາເບິ່ງດູຫັ້ນ. ອີ່ຫຼ້ານ້ອຍ ມາພີ້ກ່ອນລູກ. ເຈົ້າຮູ້ຈັກກັນບໍ່ກັບເອື້ອຍດິງນີ້? ຮູ້ເດ້ ສາວເດ້. ໂອ້ ອັນນີ້ສາວເຈົ້າບໍ່? ໄປໆໆ ຂຶ້ນມາເຮືອນນ້ອງດິງພີ້ກໍໄດ້ພີ່ນ້ອງເອີຍ. ເຮືອນນີ້ ອໍ ລຸງເຄີຍຂຶ້ນມາຢູ່ກັບນ້ອງເອັດຕອນນັ້ນ ທີ່ນ້ອງເອັດມີບັນຫາກັນກັບອັນວ່ານ້ອງແກັດຕອນນັ້ນເນາະ ເຮືອນພໍ່ລາມຂອງອັນວ່າອັນນີ້. ໂອ້ ບໍ່ໄດ້ມາແຕ່ເຫິງ ໃຫຍ່ເປັນສາວເລີຍຕົວນີ້. ອັນນີ້ນີ້ຄືນ້ອງສາວຜູ້ໄທເດ້ພີ່ນ້ອງເອີຍນີ້. ສາວຜູ້ໄທໄປໃສລູກຫຼ້າ? ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ. ເອື້ອຍເຈົ້າໄປໃສເກາະ? ໄປສວນ. ບໍ່ຢູ່ຊ້ຳ? ໂດຍ. ລາວໄປແລ້ວຈະກັບມາຈັກໂມງນາງແຕ່ເກົ່າ? ປະມານ 3-4 ໂມງ. ປະມານ 3-4 ໂມງ. ໂດຍ. ເຈົ້າກໍໄປຢູ່ບໍ່? ໄປ. ແຕ່ມາກ່ອນ? ໂດຍ. ອີ່ຫຼ້ານ້ອຍເພິ່ນເປັນສາວແລ້ວພີ່ນ້ອງເອີຍ. ເປັນສາວແລ້ວງາມຂຶ້ນເນາະ. ໂດຍ. ອໍ ຂຶ້ນ. ເອົ້າ ຜູ້ນີ້ແກະໃຫ້ນ້ອງແດ່ລະ ແກະໃຫ້ນ້ອງແດ່. ສາວຜູ້ໄທບໍ່ຢູ່ຊ້ຳຕິລະ? ເອື້ອຍເຈົ້າ ເອື້ອຍເຈົ້າໄດ້ຜູ້ສາວ ສາວຜູ້ໄທເນາະ? ໂດຍ. ກິນແລ້ວເຂົ້າ? ຍັງ. ໄດ້ພີ້ເຫຼືອກິນ? ຍັງບໍ່ມີຫຍັງກິນ? ໂດຍ. ເອົາແລ້ວ ບໍ່ໄດ້ໄປຫາເຫັດບໍ່ເຈົ້ານະ? ຫາ. ໄດ້ບໍ່? ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ໂດຍ. ແກງແລ້ວ? ຍັງ. ໃສເຫັດນະ ເຈົ້າເຫັດນະ? ເອົາເລີຍ. ໃສມາເບິ່ງດູຫາ ເບິ່ງຫາ ເຫັດນະ ເອົາຈັບເບິ່ງດູ. ໂອ້ ຢູ່ພີ້ຄືກັນນີ້ກະ. ໂອ້ ນີ້ເດ້ ກໍໄດ້ພໍແກງໄດ້ນີ້ນະ ສ່ຳກັນແຫຼະກັບຂອງນີ້ນະ. ໂອ້ຍ ສ່ຳກັນ ສ່ຳກັນ. ເຈົ້າໄປຫາເອງບໍ່ນີ້ນະ? ໂດຍ. ຄືເກັ່ງແທ້. ມາແຕ່ໄຮ່ແລ້ວໄປຫາ. ມາແຕ່ໄຮ່ແລ້ວໄປຫາ. ໂດຍ. ພໍກິນບໍ່ຊ່ຳນີ້ ພໍກິນບໍ່? ກໍບໍ່ພໍກໍກິນ. ແກງກິນກ່ອນໂລດແຫຼະເນາະ. ໂດຍ. ແຊບບໍ່ລະ ແຊບບໍ່? ແຊບ. ແຊບ. ອັນນີ້ນີ້ ອັນນີ້ນີ້ເປັນນ້າສາວບໍ່? ໂດຍ. ແລ້ວອັນນີ້ເປັນຫຼານ. ໂດຍ. ອັນນີ້ເປັນຫຼານ. ໂດຍ. ສາວຜູ້ໄທກໍບໍ່ຢູ່. ຝົນຕົກຮົ່ວບໍ່ໃຫ້ເຮືອນໂຕ? ປຽກໝົດ. ປຽກເບິດເລີຍ. ໂດຍ. ໂອ້ຍ ໂດຍ ໂດຍ ໂດຍ. ບໍ່ໄດ້ມາຢ້ຽມນ້ອງເພິ່ນແຕ່ເຫິງເລີຍເດ້ພີ່ນ້ອງເອີຍ. ຈົນຊິເປັນສາວແລ້ວບັດນີ້ເນາະ. ບໍ່ໄດ້ມີເຫົາແລ້ວລະວ່າຫົວນະ? ມີ. ມີຄືເກົ່າ. ໂດຍ. ຄືປ່ອຍມັນຂຶ້ນ? ໂອ້ຍເນາະ. ອັນນີ້ເດ້ ມີເຫົາບໍ່ຫົວເຈົ້ານະ? ມີ. ມີຄືກັນ. ໂດຍ. ອີຫຼ້າ ອັນວ່າອີ່ຫຍັງນະ ເຈົ້າເອີ້ນຊື່ ເຈົ້າຊື່ຫຍັງນະ? ອັນນັ້ນ ນ້ອງຫຍັງເກາະ? ນ້ອງຊີ ນ້ອງຊີ ບໍ່ຕ້ອງເອີ້ນນ້ອງຊີໝາເດີບັດນີ້ເດີ ໃຜພາເອີ້ນນ້ອງຊີໝານະບໍ່? ບໍ່ ເພິ່ນເອີ້ນຊີໝາຊະບໍ່ ເຂົາເຈົ້າເອີ້ນນະ? ໂຮງຮຽນເອີ້ນນາງສີໝາ. ໃນໂຮງຮຽນເຂົາເອີ້ນນາງສີໝາ? ໂດຍ. ໂອ້ໂຫ ເອີ້ນໄປທົ່ວທີບທົ່ວແດນ ບັດນີ້ຮ້າຍເດີນາງເດີ ເຂົາເຈົ້າເອີ້ນສີໝາ ເວົ້າຫຍາບໆເລີຍ ບອກວ່າ ເຈົ້າເຂົ້າໃຈຄວາມໝາຍຢູ່ບໍ່ ຄຳວ່າສີໝາ? ເຂົ້າໃຈ. ວ່າແນວໃດ? ເຂົ້າໃຈ. ວ່າ? ວ່າເຂົ້າໃຈ. ວ່າເຂົາລໍ້ລາເຈົ້າແລ້ວນັ້ນນະ. ເຈົ້າຊື່ຊີ ແຕ່ບໍ່ຕ້ອງເວົ້າວ່າ ບອກວ່າບໍ່ໄດ້ແມ່ນຂ້ອຍຊື່ ຂ້ອຍຊື່ຊີ ວ່າຈັ່ງຊີ້ ເຈົ້າກໍເອີ້ນຊື່ສີໝານຳເຂົາ ເຈົ້າກໍເນາະ. ອັນວ່າ ເວົ້າເລື່ອງສາວຜູ້ໄທ ອັນວ່າ ອັນສາວຜູ້ໄທເພິ່ນ ເອື້ອຍເຈົ້າກັບມາແຕ່ດົນແລ້ວບໍ່ລະ? ເພິ່ນ ທາງລູກເພິ່ນ ເພິ່ນກໍເອົາມານຳບໍ່? ໂດຍ ເອົາມາໝົດຫຼັງ. ເອົາມາ ລູກລາວຈັກຄົນກໍລະ? ຄົນດຽວ. ຄົນດຽວ. ມື້ແລງເພິ່ນຢູ່ບໍ່? ມື້ແລງຢູ່ເນາະ. ພໍດີວ່າ FC ເພິ່ນວ່າໃຫ້ລຸງເຂົ້າມາ ອັນວ່າ ຢ້ຽມຢາມເພິ່ນ ແຕ່ວ່າລຸງເຂົ້າໄປບ້ານເມືອງຄູນແຫຼະ ລາວບໍ່ຢູ່ ລາວມາພີ້ແຕ່ເນາະ. ໄດ້ຈັກເດືອນໄດ້ລະເພິ່ນມາ? ບໍ່ຮູ້ຄືກັນ. ໂດຍ. ໃຫຍ່ເປັນສາວແລ້ວເນາະປີນີ້ເນາະ. ອາຍຸຈັກປີແລ້ວ? 14. 14 ແລ້ວ. ໂດຍ ໂດຍ ໂດຍ. ເອົາ ມື້ແລງຄັນຊັ້ນ ດຽວຄັນຊັ້ນນີ້ລຸງຊິເຂົ້າມາໃໝ່ເດີຊັ້ນເດີ. ໂດຍ. ຊິແກງເຫັດບໍ່ກິນນີ້ນະ? ບໍ່ຮູ້ຄືກັນ. ຖ້າແມ່. ໂຕຖ້າແມ່ໂຕ. ເອົາ ຕອນທ່ຽງໂຕຊິກິນຫຍັງຊັ້ນລະ? ກິນໝີ່. ມີຢູ່ບໍ່ໝີ່ນະ? ໂດຍ. ຊິຕົ້ມໝີ່ກິນເນາະ. ກິນຢູ່ບໍ່ນົມ? ກິນ. ກິນກໍຊິລົງໄປເອົາມາ ລົງມາເອົາພີ້ມາ. ໄອ້ລະ ບາຍບາຍເດີຊີເດີ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີລູກເດີ. ຂອບໃຈຫຼາຍໆ. ໄປລົງໄປທາງໃດນະ? ເຈົ້າຊິລົງທາງໃດ? ລົງມາທາງນີ້ນະເຮີ້ຍ. ອັນນີ້ເຮືອນອີ່ຫຼ້າຊີເດ້ພີ່ນ້ອງເອີຍ. ອັນນີ້ນະ ຕິດກັນກັບເຮືອນນ້ອງດິງ. ສາວນ້ອຍທີ່ລຸງພາຊື້ ມັນໄປຊື້ເຄື່ອງຊື້ຂອງຕອນນັ້ນແຫຼະເນາະ. ເຮັດໄຮ່ບໍ່ນາງເຈົ້ານະ? ໂດຍ. ມີໃຜແດ່ເຮັດ? ແມ່. ມີແມ່ເຈົ້າ? ໂດຍ. ແລ້ວກໍອ້າຍເຈົ້າ? ໂດຍ. ເອື້ອຍ? ພໍ່. ແລ້ວກໍພໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ມາແຕ່ໄຮ່ຍັງບໍ່ທັນກິນເຂົ້າເຊົ້າຊ້ຳ? ຍັງ. ໄປແຕ່ຈັກໂມງນີ້ລະ? ໄປແຕ່ 7 ໂມງ. ໄປແຕ່ 7 ໂມງ. ໂດຍ. ກັບມາຍັງໄປຫາເຫັດ ຍັງພໍໄດ້ກິນຢູ່ເດ້ພີ່ນ້ອງເອີຍ. ຍັງໄຄຢູ່ ຍັງແບບວ່າຍັງດຸຍັງໝັ່ນຢູ່. ອັນວ່າທາງເອື້ອຍເພິ່ນພາລູກມາ. ເອົາ ເປັນຈັ່ງໃດລາວຄືບໍ່ໄດ້ຢູ່ບ້ານຍ່າລາວນາງ? ບໍ່ ບໍ່ຮູ້. ເພິ່ນຄືເພິ່ນບໍ່ໃຫ້ຢູ່ ຫຼືວ່າແນວໃດດີ? ໃຫ້ແບບ ເອື້ອຍຂ້ອຍແບບເຂົາເວົ້າລາວ. ອໍ ແບບວ່າຢູ່ໄດ້ແຕ່ເຂົາເຈົ້າເວົ້າ. ໂດຍ. ເວົ້າບຽດບຽນເຮົາຊີ້ເນາະ. ໂດຍ. ເວົ້ານັ້ນເວົ້ານີ້ແຫຼະ ລາວກໍບໍ່ສະບາຍໃຈ ລາວກໍພະ ລາວຂີ້ຄ້ານຫັ້ນນະ. ເວົ້າວ່າເພິ່ນເວົ້າວ່າລາວຂີ້ຄ້ານ. ໂດຍ. ເວົ້າແນວນັ້ນແນວນີ້ນີ້ແຫຼະເນາະ. ໂດຍ. ມັນຢູ່ແລ້ວມັນລຳບາກໃຈ. ໂດຍ ໂດຍ ກໍເລີຍພາລູກມາຢູ່ພີ້. ແມ່ນ. ແລ້ວຜົວລາວຕິດຈັກປີ ເພິ່ນໄດ້ບອກບໍ່ລະ? ເພິ່ນບໍ່ໄດ້ບອກວ່າຕິດເທົ່າໃດ ອີຫຍັງຈັ່ງຊີ້ເລີຍ ບໍ່ໄດ້ບອກ? ບໍ່. ບອກງ່າຍໆກໍຄືຜົວລາວໂດນຄະດີເສບຢາແມ່ນບໍ່ລະ? ແມ່ນ. ໂດຍ ໂດຍ. ເມື່ອຍບໍ່ ໄປເຮັດໄຮ່? ເມື່ອຍ. ເມື່ອຍ. ໂດຍ. ນຳເຂົ້າ ຫຼືເສຍຫຍ້າໄຮ່ລະ? ເສຍຫຍ້າ. ໄປເສຍຫຍ້າ. ໂດຍ. ນຳແລ້ວລະເຂົ້ານະ? ນຳແລ້ວ ອອກແລ້ວເຂົ້າ. ເຂົ້າອອກຮຽບຮ້ອຍແລ້ວ. ແມ່ນ. ມັນໄດ້ເຮັດບໍ່? ເຮັດ. ມັນກໍເຮັດຄືກັນ. ໂດຍ. ມັນກໍເຮັດຄືກັນ. ເວົ້າງ່າຍ ມັນກໍເຮັດ ວ່າອັນນີ້ກໍເຮັດເນາະ. ໂດຍ. ໂດຍ ໂດຍ. ພຸ້ນ ໝູ່ເຈົ້າບໍ່ນາງ? ແມ່ນ. ເພິ່ນໄປໃສ? ເພິ່ນໄປໄຮ່ບໍ່? ຕັກນ້ຳ. ໄປຕັກນ້ຳ. ໂດຍ. ໂອ້ຍ ຄິ້ວບໍ່ອັນນີ້ນະ? ປ້າ ຄິ້ວໜາອີ່ຫຼີຫຼໍເດ້ພີ່ນ້ອງເອີຍ ນາງນ້ອຍອັນນີ້ນະ. ໂອ້ ບໍ່ໄດ້ພໍ້ເພິ່ນແຕ່ດົນແລ້ວ ພໍ້ນ້ອງຕັ້ງແຕ່ອັນລຸງພາໄປຊື້ເສື້ອຜ້າແຕ່ກີ້ພຸ້ນ ແລ້ວລຸງກໍບໍ່ໄດ້ເຂົ້າມາເລີຍ ເພາະວ່າຫຍັງພີ່ນ້ອງເນາະ ເພາະວ່າທັງນີ້ທັງນັ້ນເຮົາກໍຢູ່ບ້ານແຄງຈອງນີ້ ມັນງຽບໆໄປແລ້ວ ກໍເລີຍອັນວ່າບໍ່ໄດ້ເຂົ້າມາ. ມື້ນີ້ກໍເລີຍ FC ບອກວ່າໃຫ້ໄປຫຼິ້ນນຳສາວຜູ້ໄທແດ່ວ່າ ການເປັນຢູ່ລາວເປັນແນວໃດ ໄດ້ຍິນຂ່າວວ່າແນວມັນ ເລື່ອງລູກເລື່ອງຜົວລາວຫັ້ນແຫຼະ ເພິ່ນກໍເລີຍໃຫ້ເຂົ້າມາ. ແຕ່ລຸງເຂົ້າໄປບ້ານວັງຄູນນີ້ ລາວບໍ່ຢູ່ ລາວກໍເລີຍ ເພິ່ນວ່າລາວຢູ່ບ້ານແກ້ງຈອງ ລຸງກໍເລີຍຕາມມາ. ແຕ່ວ່ານ້ອງເພິ່ນໄປໄຮ່ ມື້ແລງເພິ່ນມາແມ່ນບໍ່? ມາ. ໂດຍ ມີແຕ່ວ່າຄັນຊັ້ນມີແຕ່ມື້ແລງຫັ້ນແຫຼະ ລຸງຊິມາໃໝ່. ໂດຍ. ເນາະ ແຕ່ວ່າຕາມນັ້ນແຫຼະເນາະຫຼານເນາະ. ໂດຍ. ມື້ແລງເພິ່ນມາ ຫຼານໂຕກໍໄປໄຮ່ບໍ່ລະ? ແມ່ນ. ໄປນຳກັນເລີຍ? ແມ່ນ. ໂອ້ ໂດຍ ອ່ະ ມີແຕ່ວ່ານົມອັນນັ້ນລະ ໂດຍ. ຂອບໃຈເດີ. ໂດຍ ເອົາ ໂອເຄ ເອົາໄມ້ມາໃຫ້ທາງລຸງແດ່. ມີແຕ່ວ່າມື້ແລງຄັນຊັ້ນຊິເຂົ້າມາໃໝ່ ໂດຍ ເພາະວ່າມີ FC ເພິ່ນຢາກ ເລື່ອງນີ້ແຫຼະພີ່ນ້ອງເອີຍ ເລື່ອງເພິ່ນວ່າເຮືອນເລື່ອງຊານ ສະຫຼຸບແລ້ວນະ ທີ່ເພິ່ນເຮັດໃຫ້ ທີ່ທີມງານຂອງຊຸມລຸງເຮັດນະ ເຮືອນນະ ສະຫຼຸບແລ້ວຊິໃຫ້ຜົວລາວບໍ່ສະຫຼາດນະ ຫຼືວ່າແນວໃດລູກ? ບໍ່ຮູ້ຄືກັນ ມີແຕ່ວ່າລໍຜົວເພິ່ນອອກມາກ່ອນ. ໂອ້ ໂດຍ ເອົາ ໂອເຄ ສາວ ສະບາຍດີເດີລູກເດີ. ໂດຍ ເອົາ ພີ່ນ້ອງເນາະ ພໍດີວ່າມື້ນີ້ກະມາຊື້ຂອງນຳອີ່ຫຼ້ານ້ອຍເພິ່ນ ວ່າຊິມາຫາສາວຜູ້ໄທແຫຼະ ສາວຜູ້ໄທບໍ່ຢູ່ ຢູ່ແຕ່ນ້ອງສາວລາວ ຢູ່ແຕ່ທາງອີ່ຫຼ້າດິງ ພີ່ນ້ອງເອີຍ. ກໍເລີຍນີ້ເນາະ ມີແຕ່ວ່າຄັນມື້ແລງ ຄັນວ່າບໍ່ມີທຸລະໄປໃສ ລຸງກໍຊິເຂົ້າມາຫາທາງສາວຜູ້ໄທ ພີ່ນ້ອງເອີຍ ເພາະວ່າທາງ FC ເພິ່ນກະບອກວ່າ ໃຫ້ໄປຢ້ຽມໄປຢາມນ້ອງແດ່ວ່າຊັ້ນວ່າ ກໍເລີຍແວະມາຢ້ຽມມາຢາມ ແຕ່ວ່າບໍ່ຢູ່ຊ້ຳເນາະພີ່ນ້ອງເນາະ ຢູ່ແຕ່ອີ່ຫຼ້າດິງ ພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈດີ FC ເບິດສູ່ທ່ານເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຕິດຕາມ ເຂົ້າມາເບິ່ງມາຊົມເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີ ຢູ່ດີມີແຮງເບິດສູ່ທ່ານເນາະພີ່ນ້ອງເນາະ.